ບຢູ່ໃສ? ໂຈ້ເຄີຍເລີຍຕິ ຢູ່ເກົ້າລ້ຽວນີ້ນະ ເຄີຍແລ້ວບໍ່? ເກົ້າລ້ຽວ ບ່ອນອ້າຍໂຈ້ຢູ່ຕິ. ເອົ້າ ລາວຢູ່ຫັ້ນຊັ້ນບໍ່? ແມ່ນ ລາວຢູ່ເກົ້າລ້ຽວເດ້ ອ້າຍໂຈ້. ໂອ້ ໂຈ້ແຄນາດາ. ລາວຢູ່ເກົ້າລ້ຽວ ລາວວ່າລາວຢາກໄດ້ຫ້ອງເດ້ ບໍ່ຢາກໄດ້ລາວວ່າ. ຢາກໄດ້ຢູ່ ລາວຍັງຊອກຢູ່. ໂອ້ ບໍ່ ອ້າຍລັດລົມກັບຄຳ. ເອີ ໂອເຄ ໂອເຄ ເຈີກັນ ເຈີກັນ. ເດີ ດຽວນີ້ໂຊເຟີກຳລັງພາອ້າຍລັດໃຈດີ ກັບຄົນບ້ານນອກເນາະ ໄປກິນເຂົ້າປຽກ ກິນເຝີເນາະ. ເຝີແຊບ ເຝີແຊບ. ເກົ້າລ້ຽວ ເບິ່ງດູວ່າມີຄົນໄດ້ເຄີຍໄດ້ໄປກິນບໍ່ຢູ່ຫັ້ນເດ້. ໂຈບີກໍບໍ່ເຄີຍ. ແລ້ວກໍລອງໄປກິນເບິ່ງ ມັນຊິແຊບສົມທີ່ເພິ່ນເວົ້າບໍ່ ເນາະ. ຖ້າເຮົາບໍ່ລອງ ເຮົາບໍ່ຮູ້ເນາະ. ຖືກຕ້ອງແລ້ວ. ໂອເຄ. ສິບປາກເວົ້າບໍ່ທໍ່ຕາເຫັນ. ແມ່ນ ສິບຕາເຫັນ ແມ່ນ ບໍ່ທໍ່ມືຄ້ຳ. ເວົ້າອີກກໍຖືກອີກອ້າຍ. ອັນນີ້ກໍບໍ່ເຄີຍເນາະ ໄປລອງນຳກັນ. ເອີ ເຂົາວ່າໃຫຍ່ໆວ່າຊັ້ນ ກໍບໍ່ສູ້ເຮົາມືຄ້ຳຄືເກົ່າ ເຮົາຮູ້ໂລດ. ແລ້ວເນາະ ຖ້າຜູ້ໃດມາເມືອງລາວເນາະ ກໍມາລອງເອົາເອງເລີຍ. ເອີ ເດ້ບອກທາງເພິ່ນນີ້. Google Map ລາວຕົວນີ້ນະ. ເອີ ອ້າຍລັດນີ້ນະ ເປັນ Google Map ແນວນີ້ເນາະ. ໂຊນນີ້ ເຫັນບໍ່? ຄັນໄປໂຊນພຸ້ນກໍຍອມຄືກັນ. ໂຕຄຳຊ້າງໂຕຫັ້ນ ໄກເນາະ. ເອີ ໂຊນ ອາໂວຄາໂດບໍ່? ຂາຍເປັນໜ່ວຍຫຼືເປັນໂລນີ້ນະ? ຂາຍເປັນໂລ. ໂລເທົ່າໃດເຈົ້າ? 55. ອໍ 55 ເນາະ. ໝາກໂມ? ໂອ້ ບໍ່ ໝາກໂມ ໜ່ວຍໜຶ່ງ 30. ເຄ ແລ້ວຊິມາຊື້ຊ່ອຍເດີ ກິນເຝີກ່ອນ. ເຄີຍມາກິນຈັກເທື່ອເລີຍນີ້? ບໍ່ເຄີຍ ບໍ່ເຄີຍເນາະ. ໂອເຄ First time ຄືກັນ. ນີ້ ອ້າຍລັດໃຈດີພາມາກິນເຝີ. ອ້າຍໂຈ້ ໂຈບີ ກັບຂ້ອຍເນາະ ບໍ່ເຄີຍມາກິນເນາະ ແນວໝ່ອງນີ້. ໂອ້ ວ່າໂຕຢູ່ໂຊນເບື້ອງນັ້ນເນາະ. ແມ່ນ ຄົນລະໂຊນ. ນີ້ວິທີກິນເຝີຢູ່ຮ້ານນີ້ເນາະ. ມາເດີ ຂອບໃຈເດີ ລັດໃຈດີລ້ຽງອັນນ່າເຝີ ເຝີຮ້ານເກົ້າລ້ຽວແຊບຫຼາຍ. ແຊບ. ດຽວນີ້ພາກັນກ່ອນເຂົ້າ. ມະພ້າວແຊບ. ອັນນີ້ກະກ້ຽງເລີຍນີ້ເນາະ. ເອີ ລ້າງຖ້ວຍໃຫ້ເພິ່ນ. ເອີ ອ້າຍໂຈ້ຕິດໃຈແຮງ. ດຽວກິນເຂົ້າມາແລ້ວ. ອັນນີ້ຄືກັນ ນີ້ເບິດເນາະ. ກ້ຽງ. ໂອເຄ ເບິ່ງອ້າຍໂຈ້ກ່ອນ ເປັນຕາແຊບຂະໜາດໃດ. ກິນເຂົ້າມາແລ້ວ. ມັກຂະໜາດຄັບເດ້. ອ້າຍໂຈ້ກິນເຂົ້າມາແລ້ວເດີນີ້. ກິນເຂົ້າມາແລ້ວ. ເຂົ້າມາແລ້ວ. ວ່າຊິມານັ່ງອັນນ່າ ຫຼິ້ນ ນັ່ງກິນນ້ຳກິນຫຍັງນຳກັນຊື່ໆ ເບິ່ງຊື່ໆ. ເອີ ຫອມກິນເຝີກັນເລີຍ ຊີມເບິ່ງ. ເອົາ ຂ້າງໃນກໍຊິເບິດແລ້ວ. ເອົາ ຢູ່ເຮືອນເຮົາມີຕົ້ນໜຶ່ງ ເປັນໝາກບັກຫຼາຍອີກ. ໂອເຄ ຢູ່ແປະຕິດກັບອັນເຮົານັ່ງເມື່ອກີ້ແຫຼະ ຢູ່ຫັ້ນ. ຄັນຕັດມາສົດໆນີ້ແຮງຊິຫວານກວ່ານີ້ເນາະ. ເຮົາເວົ້າບໍ່ໄດ້ ມັນບໍ່ສູ້ແຊ່ແລ້ວມັນເຢັນເລີຍ. ບໍ່ ແຊ່ຕູ້ເຢັນມັນເຢັນແຊບ. ມັນຕົວສົດ. ພຸ້ນ ເບິ່ງແມ່ ຂວດແທ້ຂວດວ່ານີ້ນະ. ພຸ້ນນະ ໂອ້ ໝໍນີ້ ລາວອີ່ມແລ້ວເດີ ລາວອີ່ມແລ້ວເດີ. ເສຍດາຍມັນ. ໂອ້ ບໍ່ຢາກຖິ້ມ. ຄັນຢາກເອົາເມືອບ້ານກໍລະອາຍເພິ່ນ. ເລີຍນຳຢູ່ນີ້ເລີຍ. ເລີຍນຳຢູ່ນີ້. ແລ້ວຊະ. ອ້າຍລັດນີ້ຂວດແລ້ວລະເນາະ. ໂອ້ ຄົນໝູ່ເນາະ. ນີ້ ຂວດໄດ້ເທົ່ານີ້. ຢູທູບເບີກິນຍາກເນາະ ຂວດມື້ດຽວ. ນີ້ເນາະ ກິນເຝີແລ້ວ ແລ້ວຊິມາຊື້ອາໂວຄາໂດໄປໄວ້ກິນ. ໂອ້ ໂຕນີ້ນີ້ດີສຳລັບຜູ້ຊາຍເດ້ ໂຕຮູ້ຢູ່ບໍ່? ບໍ່ຮູ້ເດີ. ມັນເຮັດພະລັງຜູ້ຊາຍ. ບໍ່? ເອີ ແນະນຳໄດ້ເດີ. ເອົາ ເບິ່ງຢູ່ຢູທູບເຂົາບອກເດ້ວ່າໝໍນີ້ ໃຜຢາກແຂງແຮງມາກິນອັນນີ້ວ່າຊັ້ນ. ແຕ່ເສຍດາຍເຮົາບໍ່ມັກ. ໂໝດນັ້ນບໍ່ ຫຼືວ່າໂໝດນີ້ ຫຼືວ່າອັນດຽວກັນເບິດ? ວ່າແຕ່ໝາກອັນນີ້ ຕ້ອງໝາກໂຕນັ້ນ ອາໂວຄາໂດ ເສີມພະລັງຜູ້ຊາຍວ່າຊັ້ນ. ໂອ້ ກັບໝາກໂມ ແນວນັ້ນເນາະ. ແມ່ ແມ່ຄ້າກໍຍັງຮູ້ ເຂົາວ່າຈັ່ງຊັ້ນ. ເອີ ເຈົ້າກໍຮູ້ອີກ ໝາກໂມເຕີມພະລັງຜູ້ຊາຍ. ເອີ ບໍ່ຖ້າຊື້ຢອກຊື້ຢານະ ກິນໝາກໂມແລ້ວມັນກໍຮຽບຮ້ອຍ ຫຼືວ່າກິນອັນນີ້. ໂອ້ເນາະ ໂຕຊິເອົາປັ່ນອັນນີ້ຫວາ? ບໍ່ ຊິເອົາເມືອໄປໄວ້ອັນນ່າ ກິນກັບພັນ. ແປວ່າໂຕກໍຮູ້ລະຕົວະນີ້ ເຮັດຈັ່ງຕີບໍ່ຮູ້ນີ້. ເອີ ໄປເສີມກຳລັງຜູ້ຊາຍເດ້ນີ້ນະ. ແປວ່າໂຕຮູ້ເດ້ເນາະ. ບໍ່ຮູ້ ແຕ່ຫາກຊິມາຮູ້ນີ້ແຫຼະ. ແມ່ນຫວາ? ແມ່ນ. ຮູ້ຫາກຊື້ໄປກິນ. ເອີ ໂອ້ ຮູ້ລະຕິນີ້ນະ ໂຈ້ ເສີມສ້າງພະລັງຜູ້ຊາຍມາກນີ້ ອາໂວຄາໂດ ແອນ ອັນນ່າ ໂມ ພະລັງຜູ້ຊາຍ ນີ້ ນີ້ພະລັງຜູ້ຊາຍ ນີ້ ໂອ້ ນີ້ເພິ່ນເຮັດນ້ຳປັ່ນເນາະ. ອັນນີ້ຊິຊື້ໄປໄວ້ບ້ານນີ້ນະ ໄປໄວ້ກິນ. ໂຕກໍລົງກັບເພິ່ນ ເອົາເປັນໜ່ວຍໂຄໂລໄປໄດ້ບໍ່? ເອີ ເດ້ ໜ່ວຍກໍໄດ້. ແມ່ຄ້າບໍ່ປະຕິເສດແລ້ວ ແມ່ຄ້ານະ. ເຈົ້າກິນຫຍັງ? ປັ່ນຫຍັງ? ນີ້ ຊື້ໄປກິນຫວາ? ນີ້ລາວກໍຍັງຮູ້ ແນວເສີມສ້າງພະລັງ. ໂອ້ ອີ່ມແຮງບັດນີ້. ໂອ້ຍ ເອີ ຍືດ ບໍ່? ແອລະ ຂາຍສ່ຳນີ້ເນາະ ຄັນໄດ້ຂາຍດີໄດ້ລົດແນວນັ້ນບໍ່? ຮະ? ຄັນໄດ້ຂາຍນີ້ໄດ້ລົດ ໄດ້ລົດງາມແນວນັ້ນບໍ່? ໂອເຄ ໂອເຄ. ໂອ້ຍ ໂອເຄ ອັນນ່າ ອັນແນວມັນແຊບຄືກັນບໍ່ ຫຼືວ່າຄົນລະຊະນິດ? ເອົາຕົວນີ້. ໂອ້ ລາວກໍຄັນຮົ່ມເທົ່າໃດ? ຄັນຮົ່ມລົມ. ອັນນີ້ຄັນຍັງດົນບໍ່ ເພື່ອມັນຊິສຸກນີ້ ສ່ຳນີ້? ຊິສຸກແລ້ວ ໝໍ້ຊິສຸກແລ້ວ. ໂອເຄ ເອົາໜ່ວຍດິບໜ່ວຍໜຶ່ງ ໜ່ວຍສຸກໜ່ວຍໜຶ່ງໄປລອງ. ໂອເຄ ສອງອັນນັ້ນແຫຼະ. ນີ້ບໍ່? ໂດຍ. ມັນບໍ່ໃສ່ກັບໂລຊະ ມັນໄດ້ໂລລະ. ໂອເຄ ໂລເທົ່າໃດກໍ? ໂລລະ 60. ໂອເຄ ເອົາເປັນໂລເລີຍ. ໂລໜຶ່ງ. ໜ່ວຍນ້ອຍໆໃສ່ໄວ້ນີ້. ເອົາພໍດີ. ເອົາໄລ່ເພື່ອໃຫ້ໄດ້ໄລ່ໂລໜຶ່ງ. ໂອເຄ ຂອບໃຈ. 10 ເນາະ ມື້ດຽວຈົບ. ຂອບໃຈ. ໂອເຄ ຂອບໃຈເດີ. ໂດຍ ຂອບໃຈຄືກັນ. ໄດ້ແນວອ້າຍລັດແນະນຳ. ໝໍນີ້ຮູ້ຂອງດີເດ້ນີ້ ໝໍນີ້ນະ ເສີມພະລັງຜູ້ຊາຍແມ່ນອັນນີ້ນີ້ນະ. ໄປ ລະວັງ. ໄປເທົ່ານັ້ນ. ນີ້ ແຊບເປັນສົມພອນ. ຫາກໍກິນແລ້ວ. ຮ້ານນີ້ລົດຫຼາຍມື້ສວຍນີ້ນະ. ອ້າຍລັດໃຈດີແນະນຳ ເພິ່ນວ່າມື້ໜຶ່ງຂາຍໄດ້ຈັກຖ້ວຍເກາະ? 200-300 ຖ້ວຍ. ເຈົ້າກໍຄູນເອົາໂລດ 50 ພັນ 60 ພັນ ຖ້ວຍໜຶ່ງ. ມັນໄດ້ຂາຍດີ. ຖ້ວຍ 50 ລອງຄູນເບິ່ງ 300 ຖ້ວຍ. ອ້າວ ກັບສວນບາດນີ້ ກັບບ້ານກັບສວນ ສວນອ້າຍລັດໃຈດີ.